ພິ່ນມີເຮືອນຢູ່ຫຼືບໍ່ເນາະພີ່ນ້ອງ. ນີ້ແບບນີ້ແຫຼະພີ່ນ້ອງ. ເດີບ່າວລາວ ດູທ່າທາງເພິ່ນອາດຊິບໍ່ສະບາຍເນາະພີ່ນ້ອງ ເປັນຫວັດເປັນໄອປະມານນີ້ແຫຼະພີ່ນ້ອງເອີຍ. ຕອນນີ້ເຂົາຊິໄປເຮັດຫຍັງ ເດີບ່າວລາວກໍຍັງບໍ່ຮູ້ເນາະພີ່ນ້ອງ. ປ້າ ພີ່ນ້ອງ ຄວາມອີ່ຕົນເພິ່ນເນາະ. ຊື່ຫຍັງເນາະ? ຊື່ຫຍັງ? ພີ່ນ້ອງ ເພິ່ນອະທິບາຍໃຫ້ເດີບ່າວລາວວ່າ ເພິ່ນຊິໄປຂຸດອີ່ຫຍັງກໍ? ຂຸດມັນເນາະພີ່ນ້ອງ. ຂຸດມັນພີ່ນ້ອງ ຂຸດມັນຢູ່ໃນສວນພຸ້ນ ຢູ່ພຸ້ນເພິ່ນວ່າ. ເຈົ້າຢູ່ບ້ານໃດ? ມາ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີບ່າວລາວອີກຄືເກົ່າເດີພີ່ນ້ອງ. ຕອນນີ້ເດີບ່າວລາວໄດ້ເດີນທາງໄປເຂດຊົນນະບົດຂອງປະເທດລາວໃນພາກເໜືອເນາະພີ່ນ້ອງ. ພໍດີເດີບ່າວລາວໄດ້ໄປເຫັນພໍ່ເຖົ້າເພິ່ນເນາະ ພໍ່ເຖົ້າເພິ່ນນັ່ງໃນແຄມທາງ ບໍ່ຮູ້ວ່າເຂົາຊິໄປເຮັດຫຍັງເນາະພີ່ນ້ອງ. ເດີບ່າວລາວເດີນທາງມາຮອດບ່ອນນີ້ແລ້ວ ເດີບ່າວລາວໄດ້ໄປເຫັນເພິ່ນນັ່ງຢູ່ຫັ້ນເນາະພີ່ນ້ອງ. ດຽວເດີບ່າວລາວຊິໄປທັກທາຍເພິ່ນວ່າເພິ່ນຊິໄປເຮັດຫຍັງເນາະພີ່ນ້ອງ. ມາພີ່ນ້ອງ ນີ້ແຫຼະພີ່ນ້ອງ ເພິ່ນນັ່ງຢູ່ຫັ້ນເນາະພີ່ນ້ອງ ບໍ່ຮູ້ວ່າເພິ່ນເຮັດອີ່ຫຍັງເນາະພີ່ນ້ອງ. ດຽວເດີບ່າວລາວຊິໄປທັກທາຍຖາມເພິ່ນເບິ່ງພີ່ນ້ອງເອີຍ. ເພິ່ນນັ່ງຢູ່ນີ້ເນາະ ກຳລັງສູບຢາບໍ່. ສະບາຍດີ ສະບາຍດີພໍ່ເຖົ້າ. ໂອ້ເນາະ ຊື່ຫຍັງເນາະ? ຊື່ຫຍັງ? ຮະ ເຈົ້າຊື່ຫຍັງ? ອໍ ພີ່ນ້ອງ ຖືວ່າພໍ່ເຖົ້າເພິ່ນເປັນໃບ້ເນາະພີ່ນ້ອງ ເພິ່ນເວົ້າບໍ່ໄດ້ເນາະພີ່ນ້ອງ ເປັນແບບນີ້ແຫຼະພີ່ນ້ອງ. ວ່າທຳອິດເດີບ່າວລາວກໍຄິດວ່າເຂົາເວົ້າໄດ້ເນາະພີ່ນ້ອງ. ເຈົ້າຊິໄປຫຍັງເນາະ? ພີ່ນ້ອງເອີຍ ເພິ່ນເວົ້າບໍ່ໄດ້ເນາະພີ່ນ້ອງ. ໃນກະເປົາເພິ່ນກໍມີຕຸກນ້ຳເນາະພີ່ນ້ອງ. ປ້າ ພີ່ນ້ອງ ເພິ່ນເປັນຄົນດຸເນາະ. ແລ້ວກໍມີໂຕນີ້ເນາະພີ່ນ້ອງ. ປ້າ ຂຸດໆ ແບບນີ້ເນາະ ຂຸດໆ ເນາະ. ພີ່ນ້ອງ ພີ່ນ້ອງ ເພິ່ນອະທິບາຍໃຫ້ເດີບ່າວລາວວ່າ ເພິ່ນຊິໄປຂຸດອີ່ຫຍັງກໍ? ຂຸດມັນເນາະພີ່ນ້ອງ. ຂຸດມັນພີ່ນ້ອງ ຂຸດມັນຢູ່ໃນສວນພຸ້ນ ຢູ່ພຸ້ນເພິ່ນວ່າ. ເຈົ້າຢູ່ບ້ານໃດ? ມາຈາກໃສ? ຢູ່ພຸ້ນບໍ່? ອໍ ເພິ່ນບອກວ່າພຸ້ນ ບ້ານເຂົາຢູ່ຝັ່ງນີ້ເນາະພີ່ນ້ອງ. ເພິ່ນບອກວ່າບ້ານເຂົາຢູ່ຝັ່ງນີ້. ຕອນນີ້ເພິ່ນຊິຍ່າງຂຶ້ນທາງນັ້ນເນາະ ເຂົາວ່າໄປຂຸດມັນຢູ່ສວນພຸ້ນພີ່ນ້ອງເອີຍ. ປ້າ ຄວາມດຸຄວາມໝັ່ນເພິ່ນເນາະ. ດຽວນີ້ເດີບ່າວລາວກໍຍັງບໍ່ຮູ້ຊື່ເນາະພີ່ນ້ອງ ເພາະວ່າພໍ່ເຖົ້າເພິ່ນເປັນໃບ້ ເພິ່ນບໍ່ຊ່າງເວົ້າເນາະພີ່ນ້ອງເອີຍ. ພີ່ນ້ອງ ຢູ່ໃນກະເປົາຂອງເພິ່ນມັນກໍບໍ່ມີຫຍັງຫຼາຍເນາະ ມີພ້າອັນໜຶ່ງເນາະພີ່ນ້ອງ. ນີ້ມີພ້າ ແລ້ວກໍມີຂວດນ້ຳ ແລ້ວກໍມີຖົງຢາສູບເນາະພີ່ນ້ອງ. ມີສ່ຳນີ້ແຫຼະພີ່ນ້ອງເອີຍ. ປ້າ ພີ່ນ້ອງ ບໍ່ຮູ້ວ່າເພິ່ນຊິໄປເຮັດຫຍັງເນາະ. ຄວາມດຸຄວາມໝັ່ນຂອງເພິ່ນເນາະພີ່ນ້ອງ. ມັນກະຊິປະມານນີ້ແຫຼະພີ່ນ້ອງ. ເດີບ່າວລາວໄດ້ໄປ ໄດ້ຖາມເພິ່ນແລ້ວເນາະພີ່ນ້ອງ ເພິ່ນໄດ້ວ່າຊິໄປຂຸດມັນຢູ່ໃນສວນເນາະພີ່ນ້ອງ. ຈັກວ່າມັນເປັນມັນອີ່ຫຍັງ ເດີບ່າວລາວກໍບໍ່ຮູ້ເນາະພີ່ນ້ອງ. ພໍດີເດີບ່າວລາວໄດ້ເດີນທາງໄປ ແລ້ວກໍໄປເຈີເພິ່ນຢູ່ແຄມທາງແບບນີ້ແຫຼະ ເພິ່ນໄດ້ນັ່ງແຄມທາງແບບນີ້ແຫຼະ. ບໍ່ຮູ້ວ່າເຂົາມີເຂົ້າກິນຫຼືບໍ່. ຢູ່ໃນກະເປົາເພິ່ນກະບໍ່ມີເຂົ້າກິນເນາະພີ່ນ້ອງ. ຖ້າເດີມບ່າວລາວມີເຂົ້າກິນ ເດີມບ່າວລາວກະຊິໃຫ້ເພິ່ນເນາະ. ພໍດີຕອນນີ້ເດີມບ່າວລາວກໍບໍ່ມີເຂົ້າເນາະພີ່ນ້ອງ ບໍ່ມີເຂົ້າກິນ ບາພີ່ນ້ອງ ຊິເຮັດຈັ່ງໃດເນາະພີ່ນ້ອງ ລຳບາກ. ແມ່ນແລ້ວ ແມ່ນແລ້ວ ຄວາມທຸກຄວາມຍາກເນາະພີ່ນ້ອງ. ຕອນນີ້ເດີມບ່າວລາວໄດ້ຢູ່ໃນເຂດຊົນນະບົດພາກເໜືອຂອງປະເທດລາວນີ້ແຫຼະພີ່ນ້ອງເອີຍ. ພໍດີເດີນທາງໄປ ພໍດີເຫັນພໍ່ເຖົ້າເພິ່ນນັ່ງຢູ່ແຄມທາງແບບນີ້ແຫຼະພີ່ນ້ອງ. ບໍ່ຮູ້ວ່າເພິ່ນຊິເຮັດຫຍັງ ເດີມບ່າວລາວໄດ້ຖາມເພິ່ນ ເພິ່ນກະອະທິບາຍແບບນີ້ແຫຼະ. ເດີມບ່າວລາວກໍບໍ່ຮູ້ວ່າເຂົາຊິໄປຂຸດຫຍັງກໍບໍ່ຮູ້ແຫຼະ. ເດີມບ່າວລາວໄດ້ເດົາເອົາວ່າເພິ່ນຊິໄປຂຸດມັນເນາະພີ່ນ້ອງ ຂຸດມັນ ບໍ່ຈັກແຫຼະ. ປ້າ ພີ່ນ້ອງ ຢາກໃຫ້ພໍ່ແມ່ພີ່ນ້ອງທີ່ມີ ບໍ່ເວົ້າພີ່ນ້ອງເອີຍ. ຕອນນີ້ກໍຍັງບໍ່ຮູ້ຊື່ເຂົາເນາະພີ່ນ້ອງ. ດຽວເດີມບ່າວລາວຊິໃຫ້ເງິນເຂົາເນາະພີ່ນ້ອງ ໃຫ້ເງິນ. ໂອ້ ເດີມບ່າວລາວກໍຍັງບໍ່ມີເນາະ ຕອນນີ້ຖືວ່າລຳບາກລຳບົນເນາະພີ່ນ້ອງ. ພໍດີໄປເຈີກັນເນາະພີ່ນ້ອງ ເຫຼືອແຕ່ 2,000 ກີບເນາະພີ່ນ້ອງ ເງິນລາວ ເຫຼືອແຕ່ 2,000 ກີບ. ຖ້າເດີມບ່າວລາວມີຫຼາຍກວ່ານີ້ກໍຊິໃຫ້ຫຼາຍກວ່ານີ້. ຖ້າມື້ໜ້າເດີມບ່າວລາວໄດ້ໄປເຈີເຂົາອີກ ເດີມບ່າວລາວກໍຊິໃຫ້ອີກເນາະພີ່ນ້ອງ. ນີ້ເນາະພີ່ນ້ອງ 2,000 ກີບ ເດີມບ່າວລາວຊິໃຫ້ເຂົານີ້ ເອົາໄວ້ຊື້ ໂອ້ ຊື້ຫຍັງກໍບໍ່ໄດ້ແລ້ວ 2,000 ກີບເນາະພີ່ນ້ອງ. ຕອນນີ້ລາຄາມັນຂຶ້ນ. ດຽວມື້ໜ້າເດີມບ່າວລາວໄປເຫັນເຂົາອີກ ເດີມບ່າວລາວ ຄັນມີເງິນກະ ເດີມບ່າວລາວກະຊິໃຫ້ເພິ່ນອີກເນາະ ໃຫ້ຫຼາຍກວ່ານີ້ ໃຫ້ເພິ່ນເອົາໄວ້ຊື້ຢູ່ຊື້ກິນເນາະພີ່ນ້ອງ. ອີ່ຕົນເພິ່ນເນາະ ເພາະວ່າເພິ່ນເປັນຄົນເຖົ້າແບບນີ້ ບໍ່ຊ່າງເວົ້າ ບໍ່ຊ່າງວ່າເນາະພີ່ນ້ອງ ເປັນໃບ້ນີ້ແຫຼະພີ່ນ້ອງເອີຍ ເປັນໃບ້. ບໍ່ຮູ້ວ່າຄອບຄົວເພິ່ນເປັນຈັ່ງໃດ. ດຽວມື້ໜ້າເດີມບ່າວລາວແວະມາທາງນີ້ ເດີມບ່າວລາວຊິໄດ້ຖ່າຍຄອບຄົວເພິ່ນເນາະ ວ່າເພິ່ນມີຄອບຄົວຫຼືບໍ່ ເພິ່ນຢູ່ໃສ ເພິ່ນມີເຮືອນຢູ່ຫຼືບໍ່ເນາະພີ່ນ້ອງ. ນີ້ແບບນີ້ແຫຼະພີ່ນ້ອງ. ເດີມບ່າວລາວດູທ່າທາງເພິ່ນອາດຊິບໍ່ສະບາຍເນາະພີ່ນ້ອງ ເປັນຫວັດເປັນໄອປະມານນີ້ແຫຼະພີ່ນ້ອງເອີຍ. ຕອນນີ້ເຂົາຊິໄປເຮັດຫຍັງ ເດີມບ່າວລາວກໍຍັງບໍ່ຮູ້ເນາະພີ່ນ້ອງ. ປ້າ ພີ່ນ້ອງ ຄວາມອີ່ຕົນເພິ່ນເນາະ. ດູທ່າທາງເພິ່ນ ໃສ່ເກີບແບບນີ້ເລີຍພີ່ນ້ອງເອີຍ. ດຽວມື້ໜ້າເດີມບ່າວລາວ ຖ້າແວະມາທາງນີ້ ເດີມບ່າວລາວຊິໄປຫາເຂົາອີກເນາະພີ່ນ້ອງ ໄປຫາວ່າເຮືອນເຂົາຢູ່ຈັ່ງໃດ ເຄື່ອງນອກເຄື່ອງນຸ່ງເພິ່ນມີຫຼືບໍ່ ຫຼືວ່າບໍ່ມີເນາະພີ່ນ້ອງ. ເດີມບ່າວລາວຊິໄດ້ໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເດີພີ່ນ້ອງເອີຍ. ກະປະມານນີ້ແຫຼະພີ່ນ້ອງ. ຕອນນີ້ເດີມບ່າວລາວກະຖືວ່າຄ້າງຄາວຽກເນາະພີ່ນ້ອງ ຊິໄດ້ເດີນທາງໄປເນາະພີ່ນ້ອງ ເດີນທາງໄປລົງທາງເໜືອພຸ້ນແຫຼະພີ່ນ້ອງເອີຍ. ສ່ຳນີ້ກ່ອນເດີພໍ່ເຖົ້າເອີຍ ບາຍບາຍ. ໄປວຽກເລີຍ. ມື້ໜ້າຄ່ອຍເຈີກັນໃໝ່ເນາະ ມື້ໜ້າຄ່ອຍເຈີກັນໃໝ່. ປ້າ ພີ່ນ້ອງ ຢູ່ເຂດນີ້ມັນກະເປັນເຂດແບບຊົນນະບົດແຮງເນາະພີ່ນ້ອງ. ພໍດີເດີມບ່າວລາວໄດ້ເດີນທາງໄປແລ້ວກໍໄປເຫັນພໍ່ເຖົ້າເພິ່ນເນາະພີ່ນ້ອງ. ເອົາເນາະພີ່ນ້ອງ ຄລິບຂອງເດີມບ່າວລາວກໍຊິໄດ້ຈົບລົງສ່ຳນີ້ເນາະພີ່ນ້ອງ. ເປັນຈັ່ງໃດກໍຝາກກົດໄລ້ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງເອີຍ. ສະບາຍດີ.